ສະຫະພັນກຳມະບານ ກະຊວງການຕ່າງປະເທດ ກໍໄດ້ຈັດກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານລາວຄັ້ງທີ 12 ພ້ອມທັງມອບຫຼຽນກາ ແລະ ທຸງໄຊ ໃນນາມທີ່ໄດ້ຮັບນາມມະຍົດຂໍ້ແຂ່ງຂັນຫ້າເປັນເຈົ້າ 4 ປີຊ້ອນ ໃນຕອນເຊົ້າຂອງວັນທີ 6 ພຶດສະພາ 2025 ທີ່ສູນການຮ່ວມມືສາກົນ ແລະ ການຝຶກອົບຮົມ ICTC. ເຂົ້າຮ່ວມກອງປະຊຸມມີທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ທ່ານ ເລັດ ໄຊຍະພອນ ປະທານສູນກາງສະຫະພັນກຳມະບານລາວ, ມີຄະນະນຳ, ຜູ້ຕາງໜ້າຈາກສາມອົງການຈັດຕັ້ງມະຫາຊົນ ແລະ ຜູ້ແທນສົມບູນ. ທ່ານ ຄຳໄພ ພັນທອງດີ ຮັກສາການປະທານຄະນະບໍລິຫານງານສະຫະພັນກຳມະບານ ກະຊວງການຕ່າງປະເທດ ໄດ້ຜ່ານບົດລາຍງານການເມືອງ, ແຜນພັດທະນາກຳມະບານ 5 ປີຜ່ານມາ ແລະ ທິດທາງແຜນການ 5 ປີໃນຕໍ່ໜ້າ ແລະ ບົດສຳຫຼວດການນຳພາລວມຂອງຄະນະບໍລິຫານງານສະຫະພັນກຳມະບານ ກະຊວງການຕ່າງປະເທດ ສະໄໝທີ 11 ໃນໄລຍະ 5 ປີຜ່ານມາ, ເຊິ່ງໄດ້ສັງເກດຕີລາຄາຢ່າງເລິກເຊິ່ງ ແລະ ຄົບຖ້ວນຕໍ່ການນຳພາຂອງຄະນະບໍລິຫານງານສະຫະພັນກຳມະບານ ກະຊວງການຕ່າງປະເທດ, ໂດຍໄດ້ຕັ້ງໜ້າເອົາໃຈໃສ່ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງຕົນໃນຄັ້ງຜ່ານມາ, ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 4 ຂອງອົງຄະນະພັກກະຊວງການຕ່າງປະເທດ, ມະຕິກອງປະຊຸມໃຫຍ່ຂອງສູນກາງສະຫະພັນກຳມະບານລາວຄັ້ງທີ 8 ລວມເຖິງການປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າຂອງສະຫະພັນກຳມະບານລາວ ຫັນເຂົ້າສູ່ການເຄື່ອນໄຫວວຽກງານ ແລະ ຊີວິດຕົວຈິງຂອງທົ່ວສະຫະພັນກຳມະບານໃນຂົງເຂດວຽກງານທີ່ຕົນຮັບຜິດຊອບ, ເຊິ່ງໄດ້ຮັບຜົນສຳເລັດຢ່າງຈົບງາມ. ໄປຄຽງຄູ່ກັນນັ້ນ, ພາຍໃຕ້ການນຳພາຂອງພັກ, ໂດຍສະເພາະຄະນະພັກກະຊວງການຕ່າງປະເທດ, ສູນກາງສະຫະພັນກຳມະບານລາວ ແລະ ຄະນະບໍລິຫານງານສະຫະພັນກຳມະບານ ເຮັດໃຫ້ຖັນແຖວສະມາຊິກກຳມະບານ, ພະນັກງານລັດຖະກອນ ພາຍໃນການຈັດຕັ້ງກະຊວງການຕ່າງປະເທດ ມີແນວຄິດທຸ່ນທ່ຽງ, ຕັ້ງໜ້າເຮັດໜ້າທີ່ການເມືອງຂອງຕົນ, ສາມາດຕອບສະໜອງໄດ້ຕາມວິຊາສະເພາະ, ຕາມຄວາມຮຽກຮ້ອງຕ້ອງການຂອງພັກ ແລະ ລັດ. ໃນຕໍ່ໜ້າ, ສະຫະພັນກຳມະບານກະຊວງການຕ່າງປະເທດ ຈະເອົາໃຈໃສ່ຍົກລະດັບດ້ານວຽກງານການເມືອງແນວຄິດ ຕິດພັນກັບການຍົກສູງປະສິດທິພາບການເຮັດໜ້າທີ່ການເມືອງ, ການຕ່າງປະເທດຢ່າງມີວິທະຍາສາດ ແລະ ມີປະສິດທິພາບ, ຍົກສູງຂີດຄວາມສາມາດໃນການເປັນເສນາທິການໃຫ້ແກ່ຄະນະພັກກະຊວງການຕ່າງປະເທດ ເພື່ອເຄື່ອນໄຫວວຽກງານກຳມະບານ ກ່ຽວກັບວຽກງານການຕ່າງປະເທດ ແລະ ວຽກງານວິຊາສະເພາະ, ໂດຍຜັນຂະຫຍາຍມະຕິຂອງອົງຄະນະພັກກະຊວງ, ມະຕິກອງປະຊຸມໃຫຍ່ຂອງສູນກາງສະຫະພັນກຳມະບານລາວມາເປັນແຜນການ, ສືບຕໍ່ຊີ້ນຳນຳພາດ້ານການເມືອງແນວຄິດໃຫ້ສະມາຊິກກຳມະບານທີ່ຂຶ້ນກັບກະຊວງການຕ່າງປະເທດທີ່ປະຈຳການຢູ່ທັງພາຍໃນ ແລະ ຕ່າງປະເທດ ເພື່ອຍົກສູງຄຸນທາດການເມືອງ, ປັບປຸງສ້າງວຽກເຮັດງານທຳກຳມະບານໃຫ້ເຂັ້ມແຂງໃນການເຄື່ອນໄຫວປະກອບສ່ວນວຽກງານການຕ່າງປະເທດ ກໍຄືວຽກງານວິຊາສະເພາະ, ເອົາໃຈໃສ່ຊີ້ນຳແຕ່ລະກຳມະບານຮາກຖານຢູ່ພາຍໃນ ແລະ ຕ່າງປະເທດໃຫ້ເປັນເຈົ້າການ, ສ້າງຮາກຖານກຳມະບານຂອງຕົນໃຫ້ກາຍເປັນກຳມະບານຫ້າເປັນເຈົ້າ. ຜູ້ແທນກອງປະຊຸມໄດ້ໃຊ້ສິດປະຊາທິປະໄຕ ປ່ອນບັດຄັດເລືອກຕັ້ງຄະນະບໍລິຫານງານສະຫະພັນກຳມະບານກະຊວງການຕ່າງປະເທດຊຸດໃໝ່ ຈຳນວນ 13 ສະຫາຍ ແລະ ກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານສະຫະພັນກຳມະບານກະຊວງການຕ່າງປະເທດຊຸດໃໝ່ ເລືອກເອົາທ່ານ ກັນຍາ ຄຳມຸງຄຸນ ເປັນປະທານສະຫະພັນກຳມະບານກະຊວງການຕ່າງປະເທດ, ທ່ານ ບຸນທະລາ ປັນຍາວິຈິດ ເປັນຮອງປະທານຜູ້ທີ 1 ທັງເປັນປະທານກວດກາ, ທ່ານນາງ ວອນຄຳ ເຈືອງມະນີວົງ ເປັນຮອງປະທານ. ໃນກອງປະຊຸມຄັ້ງນີ້ຍັງໄດ້ມີພິທີມອບຫຼຽນກາກຳມະບານໃຫ້ແກ່ຄະນະນຳກະຊວງການຕ່າງປະເທດ ແລະ ພິທີເປີດປ້າຍກຽດຕິຍົດ ຫຼັນຄ້ອງ, ມອບຫຼຽນກາ ແລະ ທຸງໄຊ ໃຫ້ແກ່ສະຫະພັນກຳມະບານກະຊວງການຕ່າງປະເທດ ເປັນກະຊວງທີ່ໄດ້ຮັບນາມມະຍົດຂໍ້ແຂ່ງຂັນຫ້າເປັນເຈົ້າ 4 ປີຊ້ອນ.